ວ່າມີໜຸ່ມໆ ນ້ອງລະ ຢູ່ຕ່າງປະເທດ ຢູ່ໃສກໍຕາມ ຖ້າເພິ່ນຮັກມັກເຈົ້ານີ້ ທາງເຈົ້າກໍຊິສາມາດໂອ້ລົມກັບເພິ່ນໄດ້ບໍ່? ກະໄດ້ ຄັນເວົ້າລາວເວົ້າໄທໄດ້. ໄດ້ເບິດເນາະ. ຖ້າພາສາລາວ ຊິເປັນທາງໃດກໍແລ້ວແຕ່ນ້ອງລະເນາະ. ໂດຍ. ຂໍແຕ່ໂອ້ລົມກັນເຂົ້າໃຈ. ໂດຍ. ຄືວ່າ ປົກກະຕິອີກຢ່າງໜຶ່ງຖານະໄດ້. ໂອ້ ແບບເຂົ້າມາຫາເຮົານີ້ເນາະ. ກາບທັກທາຍສະບາຍດີ ແລະ ສະຫວັດດີເດີເນາະ FC ຮັກແພງກັນເບິດສູ່ຜູ້ສູ່ຄົນເນາະ ບໍ່ວ່າຈະເປັນພາຍໃນ ຫຼືວ່າຕ່າງປະເທດ. ກະຍິນດີຕ້ອນຮັບເຂົ້າສູ່ຊ່ອງສາວເມຍບ້ານປ່າອີກແລ້ວເນາະ. ພົບພໍ້ກັບສາວເມຍ ມື້ນີ້ກະໄດ້ມາຫາທາງສາວໂສດໜ້າໃໝ່ກໍວ່າແມ່ນເນາະ. ຕອນນີ້ກະມາຮອດເຮືອນຮອດຊານເພິ່ນເປັນທີ່ຮຽບຮ້ອຍແລ້ວເນາະ. ທາງດ້ານສາວເມຍເອງກໍຊິໄດ້ເຂົ້າໄປຫາທາງສາວໂສດເພິ່ນກ່ອນເນາະ. ຕອນນີ້ກະຮອດເຮືອນເພິ່ນເປັນທີ່ຮຽບຮ້ອຍແລ້ວເນາະ. ໂດຍ ທາງສາວເມຍເອງກໍໄດ້ມາຫາທາງສາວໂສດເນາະ. ກ່ອນອື່ນທາງສາວເມຍເອງກໍຊິຂໍອະນຸຍາດທັກທາຍທາງນ້ອງເພິ່ນກ່ອນເນາະ. ໂດຍ ສະບາຍດີເດີ. ຊື່ວ່າຈັ່ງໃດນ້ອງຫຼ້າ? ຈິມมี่. ຊື່ນ້ອງຈິມมี่. ອາຍຸຈັກປີ? 17. 17 ປີ. ໂດຍ ໂອ້ຍ ເປັນຜູ້ສາວໂສດຍັງໄວອ່ອນນັ້ນນີ້. ເປັນຈັ່ງໃດນ້ອງຫຼ້າ? ປັດຈຸບັນນີ້ໄປເຮັດວຽກເຮັດງານຫຍັງ? ເຮັດວຽກເຮັດງານຢູ່ແຖວໆບ້ານເອງນີ້ແຫຼະ. ຢູ່ບ້ານນີ້? ໂດຍ. ໂອ້ ໄປຫຼາຍປີແລ້ວ? ບໍ່ ແຕ່ກີ້ກະໄປວຽກ ຫາກະລົງມາແລ້ວກະຈະໄດ້ໄປເຮັດຢູ່ໃນນີ້ນະ. ຄວາມໝາຍລະຄືປັດຈຸບັນແຕ່ກ່ອນເນາະ. ໂດຍ. ທາງນ້ອງໄປເຮັດວຽກຢູ່ວຽງ. ໂດຍ. ໄປເຮັດວຽກຫຍັງຢູ່ວຽງນ້ອງ? ບ້ານ. ງານເປັນແມ່ບ້ານ. ໂດຍ. ໂອ້ ໄປຫຼາຍເດືອນບໍ່? ກະຫຼາຍເດືອນຢູ່ນະ ກະຊິເຂົ້າປີພຸ້ນແຫຼະ. ກະໄປໆມາໆ ໃນຊ່ວງນັ້ນດຳນາກະລົງໄປດຳຊ່ວຍອີ່ແມ່ ແລ້ວກະຂຶ້ນໄປໃໝ່. ກະຄືວ່າເງິນເດືອນນີ້ໂອເຄບໍ່ນ້ອງຫຼ້າ? ກະບໍ່ປານໃດ. ກະຄືແບບວ່າງ່າຍໆເນາະ ກະພໍໄດ້ໃຊ້ໄດ້ຈ່າຍ ຖ້າເຮົາປະຢັດແມ່ນບໍ່ລະ? ແມ່ນ. ເຮົາກະບໍ່ໄດ້ຊື້ຫຍັງເດ້ ກະເຄື່ອງຫຍັງເພິ່ນຊື້ກະພໍອັນນັ້ນຢູ່ ແຕ່ມັນກະບໍ່ກຸ້ມດອກ ວ່າເຄື່ອງຫຍັງມັນກະແພງຫັ້ນນະ. ຮູ້ສຶກວ່ານ້ອງຈິມมี่ນີ້ຂາວຂຶ້ນ ໄປຢູ່ວຽງນີ້ຂາວຂຶ້ນ ເປັນສາວວຽງນີ້ເນາະ. ເອີ ແຫຼະແລ້ວ. ຮູ້ສຶກວ່າຂາວ ໃສ່ອີ່ຫຍັງນ້ອງຫຼ້າ ໄປຢູ່ພຸ້ນ ກະຄືປົກກະຕິບໍ່? ເຮົາກະລ້າງໜ້າຢູ່ປົກກະຕິ ອັນນີ້ຫັ້ນຕາກລົມມັນກະ ມັນຢາກອັນນັ້ນແຫຼະ ແຕ່ກີ້ເຮົາຢູ່ພຸ້ນມັນກະ ເຮົາບໍ່ໄດ້ອັນນັ້ນເດ້. ບໍ່ໄດ້ອອກໄປໃສ. ນ້ຳປະປາເຮົາອາບ. ເອີ ມັນກະໄຄແດ່. ໂດຍ ຄັນເປັນໄປໄດ້ເນາະ ໄປເອົາມາຜູ້ໃສ່ກະຕຸກມາໄປ. ໂດຍ ໂດຍ. ຄັນແບບເຮົາອາບນ້ຳປະປາຫຍັງມັນກະໄດ້ຢູ່ ອັນນີ້ເຮົາກະອາບນ້ຳຖັງຢູ່ຫຍັງມາແບບ. ຮູ້ສຶກວ່າມາເຫັນໜ້າເຫັນຕາທາງນ້ອງໃນຄັ້ງນີ້ ຮູ້ສຶກວ່າໂຕເປັນສາວຫັ້ນນະ. ຫຼາຍຄົນເນາະ FC ເກົ່າຂອງທາງສາວເມຍເພິ່ນອາດຊິຄຸ້ນເຄີຍ ຫຼືວ່າ FC ໃໝ່ເພິ່ນອາດຊິບໍ່ຮູ້ຈັກທາງນ້ອງຈິມมี่ເດ້. ໂດຍ. ເນາະ ເອົາງ່າຍໆ ທາງປັດຈຸບັນນີ້ຄືຫົວໃຈນີ້ຄືວ່າໂສດແມ່ນບໍ່? ໂດຍ. ໂສດ ຜູ້ບ່າວກໍບໍ່ມີບໍ່ມາແຊວນ້ອງຫຼ້າ? ກະມັນກະມີ ແຕ່ກະຕ່າງຄົນຕ່າງເລືອກຢູ່. ເອົາງ່າຍໆ ເລື່ອງມັນມີມັນກໍມີຢູ່ແລ້ວເນາະ. ແມ່ນ. ແຕ່ວ່າກໍເຮົາຊິແບບວ່າມັກ ຫຼືວ່າມັນເປັນສະເປັກຂອງເຮົາບໍ່ ມັນກະ ໂດຍ ມັນບໍ່ແມ່ນສະເປັກແມ່ນບໍ່? ແມ່ນ. ເນາະ ເຂົາຄຸຍມາເຮົາກະຫຍອກທັກທາຍ. ໂດຍ. ເອີ ແຕ່ວ່າຊິເປັນຈິງເປັນຈັງ ເປັນຊູ້ເປັນແຟນນີ້ບໍ່ແມ່ນເນາະ. ໂດຍ. ຖ້າວ່າມີໜຸ່ມໆ ນ້ອງຫຼ້າ ຢູ່ຕ່າງປະເທດ ຢູ່ໃສກໍຕາມ ຖ້າເພິ່ນຮັກມັກເຈົ້ານີ້ ທາງເຈົ້າກໍຊິສາມາດໂອ້ລົມກັບເພິ່ນໄດ້ບໍ່? ກະໄດ້ ຄັນເວົ້າລາວເວົ້າໄທໄດ້. ໄດ້ເບິດເນາະ. ຖ້າພາສາລາວ ຊິເປັນທາງໃດກໍແລ້ວແຕ່ນ້ອງຫຼ້າເນາະ. ໂດຍ. ຂໍແຕ່ໂອ້ລົມກັນເຂົ້າໃຈ. ໂດຍ. ຄືວ່າ ປົກກະຕິອີກຢ່າງໜຶ່ງຖານະໄດ້. ໂອ້ ແບບເຂົ້າມາຫາເຮົານີ້ເນາະ. ໂດຍ. ແບບຄືອາຍຸຂອງເພິ່ນນີ້ຊະ ນ້ອງຫຼ້າຮັບໄດ້ຈັ່ງໃດ? ກະລະຫວ່າງ 50 ຫຼື 60 ລົງມາ 30. ກະສາມາດໂອ້ລົມໄດ້ເນາະ. ໂດຍ. ເອີ ກະຖ້າວ່າເພິ່ນມີສະເປັກ ຫຼືວ່າສ່ວນຫຼາຍແບບນ້ອງຫຼ້າ 60 ປາຍ 65 ນີ້ ເພິ່ນຢູ່ຕ່າງປະເທດນີ້ ໂອ້ ຍັງແບບວ່າໜຸ່ມໄດ໋. ແມ່ນໆ ໂດຍ ໂດຍ. ເອີ ອາດຊິລົມໄດ້ເນາະ. ໂດຍ. ທາງເອື້ອຍກໍຊິໄດ້ຕິດຕໍ່ໃຫ້ ເພາະວ່າມີໜຸ່ມໆ ກໍຄື 65 ຊະ ເອື້ອຍວ່າເນາະ. ໂດຍ. ລົງມາຊະເນາະ. ໂດຍ. ກໍຄືທາງນ້ອງຫຼ້າ ຂໍອະນຸຍາດເນາະ. ໂດຍ. ກໍເຄີຍແບບວ່າລົມອາຍຸໃຫຍ່ຢູ່ແລ້ວເນາະ. ແມ່ນ. ຂໍໂທດນ້ອງຫຼ້າ ຄົນເກົ່ານ້ອງຫຼ້າອາຍຸເທົ່າໃດເກາະ? ໂອ້ຍ ບໍ່ຈື່. ລືມລະ ບໍ່ຮູ້ລະ ຢາກກໍບໍ່ຢາກວ່າເດ້. ແມ່ນໆ ແຕ່ກໍຄືບໍ່ເວົ້າເນາະ ແຕ່ວ່າຄືຄວາມໝາຍຕ້ອງອາຍຸຫຼາຍຢູ່ແລ້ວແມ່ນບໍ່? ແມ່ນ. ກາຍ 50 ເອື້ອຍວ່າ. ກາຍ ເນາະ ປະມານ 60 ແມ່ນບໍ່? ແມ່ນ. ເນາະ ກໍບໍ່ເປັນຫຍັງດອກ ກໍຄືຄວາມໝາຍນັ້ນແຫຼະ ເຮົາກໍຍັງສາມາດຢູ່ໄດ້. ໂດຍ. ເນາະ ອາຍຸຫຼາຍແບບນີ້ຫັ້ນນະ ແຕ່ຄືຫຼັງຈາກເຮົາເປີດໃຈເທື່ອນີ້ເນາະ ໃນຄັ້ງນີ້ເນາະ ໂດຍ ກໍຫວັງວ່າໃຫ້ພໍອາຍຸ 60 ລົງມາ. ໂດຍ. 40 ກໍໄດ້. ໂດຍ. ເນາະ. ໂດຍ. ເປີດໃຈນີ້ 100% ບໍ່? ກະຮ້ອຍ ຮ້ອຍຢູ່ເນາະ. ຄວາມໝາຍກໍຄືທາງນ້ອງເພິ່ນກໍເປີດໃຈ 100 ເປີເຊັນ. ໂດຍ ຂໍແຕ່ວ່າຄົນທີ່ວ່າເຂົ້າມາເຮົານີ້ກໍພ້ອມຮັບສະຖານະເຮົາໄດ້. ໂດຍ ແມ່ນ ຮັບໃນສະຖານະການ ໃນສິ່ງທີ່ເຮົາເປັນໄດ້. ໂດຍ ແມ່ນລະ ຊິເປັນແບບວ່າ ຮູ້ວ່າຄອບຄົວເຮົາມັນເປັນຈັ່ງໃດເນາະ. ໂດຍ ເພິ່ນກໍຕ້ອງຮັບເຂົ້າມາລ້ຽງດູເຮົາ. ໂດຍ ແບບນີ້ເນາະ ບໍ່ແມ່ນຊິວ່າເຂົ້າມາພໍດີແບບວ່າພໍເຮົາຮັກມັກ ກໍຮັກຕອນແລກ ແນວໃດ ບັ້ນປາຍກໍແນວນັ້ນແມ່ນບໍ່? ໂດຍ ເນາະ. ໂດຍ ຖ້ານ້ອງຫຼ້າພ້ອມຊິໄປຢູ່ນຳເພິ່ນໄດ້ຢູ່ບໍ່ຊະ? ກະອັນນີ້ເຮົາກະລອງລົມກັນກ່ອນ ແບບກະລອງເບິ່ງເຫັນໜ້າເຫັນຕາກັນ ແລ້ວກະລອງລົມກັນກ່ອນຈັ່ງຊີ້ກະໄດ້. ເອົາ ສະວ່າເພິ່ນຊິມາຫຼິ້ນມາທ່ຽວໃນບ້ານນີ້ ມາໄດ້ບໍ່? ກະໄດ້. ບໍ່ເປັນຫຍັງ. ໂດຍ ບໍ່ມີບັນຫາເລື່ອງນີ້ເນາະ. ໂດຍ ໂດຍ ເພິ່ນຊິມາຖິ່ນມາທ່ຽວ ມາຫຼິ້ນມາທ່ຽວ ສາມາດມາໄດ້. ໂດຍ ຢາກມາເຂົ້າດາວນຳເດ້ຊະ ປີໃໝ່ນີ້. ໂດຍ ກະມາໄດ້ເນາະນ້ອງຫຼ້າເນາະ. ໂດຍ ມັນກະບໍ່ໄດ້ມີບັນຫາເນາະ. ແມ່ນ ຢ້ານວ່າ ຢ້ານມີ ມາພັດພໍດີແບບຢ້ານມີຜູ້ບ່າວຢູ່ຫັ້ນນະ. ບໍ່ ບໍ່ມີ ບໍ່ມີເນາະ. ໂດຍ ຄືວ່າຄວາມໝາຍທາງນ້ອງຫຼ້າອອກມາເປີດໃຈໃນຄັ້ງນີ້ ກໍຖືວ່າຕົວເອງນີ້ເປີດແບບໂສດ 100 ເປີເຊັນ. ໂດຍ ອາຍຸກໍຄືບໍ່ໄດ້ຈຳກັດ. ໂດຍ ສະເປັກຂອງຜູ້ບ່າວນີ້ນ້ອງຫຼ້າ? ກະສູງຫຍັງກະໄດ້. ເອົາສູງ. ໂດຍ ເອົາສູງກວ່າເນາະ. ແມ່ນ ຄວາມໝາຍທາງເຮົາ ທາງນ້ອງກໍສູງເທົ່າໃດເກາະ? 150. 150 ກໍເອົາປະມານ 65 ຫຼື 70 ບໍ່ ປະມານນີ້ເນາະ. ບໍ່ ຫວ່າງ 60 ຫຼືວ່າຫຍັງກະໄດ້. 60 ປາຍ. ໂອເຄ 60 ກໍໄດ້ 60 ປາຍເນາະ. ຂໍແຕ່ລື່ນເຮົາຊະ. ໂດຍ ເນາະ ຄົນເຮົາຖ້າວ່າເຕ້ຍກວ່າ ຫຼືວ່າສ່ຳກັນນີ້ກໍບໍ່ໂອເຄ. ໂດຍ ໂອ້ຍ ຄົນຫຼໍ່ເດ້ຊະ ຄັນຫຼໍ່ກໍຕ້ອງໂອເຄກັບ ຄັນເຕ້ຍກວ່ານີ້ກໍເວົ້າບໍ່ໄດ້ເນາະ ເອົາແຕ່ສາຍແໜ້ນເຮົາ. ໂດຍ ບັດນີ້ນ້ອງຫຼ້າ ທາງເອື້ອຍກໍຊິຖາມທາງນ້ອງຫຼ້າ ແບບວ່າມັກຜູ້ບ່າວນີ້ນະ. ໂດຍ ສະເປັກແບບວ່າເຂົາເຈົ້າສູບຫຸດສູບຢາ ກິນເຫຼົ້າກິນເບຍໄດ້ຊະ ໄດ້ບໍ່? ຄັນສູບຢານີ້ກໍບໍ່ປານໃດເດ້. ເປັນແນວໃດ? ບໍ່ມັກ ເໝັນປາກ. ເໝັນປາກ ຊິໄປຫອມປາກຄັບຜູ້ ຄວາມໝາຍກໍຄືບໍ່ມັກ. ແມ່ນ ແບບບໍ່ມັກເລີຍ ເນາະ ມັນມີກິ່ນຫຍັງບໍ່ມັກ ເອົາງ່າຍໆ ຄືບໍ່ມັກ ຄືແຍກອອກເນາະ. ໄດ້ຍິນແລ້ວແບບເຈັບຫົວ ຢູ່ໄກໆກໍຍັງໄດ້ຍິນກິ່ນ ແບບບໍ່ມັກ. ເອົາງ່າຍໆ ຄືຍົກເລີກຊະ. ແມ່ນ ເລື່ອງນີ້ເນາະ. ໂດຍ ຄັນກິນເຫຼົ້າກິນເບຍກໍແບບກິນເປັນວຽກເປັນງານກໍໄດ້. ໂອເຄ ໄດ້ເນາະ. ໂດຍ ຖ້າກິນຕະຫຼອດນີ້ກໍບໍ່ໂອເຄ. ບໍ່ໄຫວເດ້ ເມົາມາຈົນອາລະວາດຕາຍ ເນາະ. ໂດຍ ຄວາມໝາຍກໍຄືບໍ່ມັກຄົນກິນເຫຼົ້າກິນເບຍນີ້ ສາມາດກິນໄດ້ ມີງານ. ໂດຍ ດົນໆເທື່ອ. ໂດຍ ເນາະ ເປັນວຽກເປັນງານແບບໝູ່ອີ່ຫຍັງ ຖ້າກິນກໍກິນໄດ້. ແມ່ນໆໆ ແຕ່ວ່າກໍກິນຕະຫຼອດກໍບໍ່ໄດ້. ທຸກຄົນນັ້ນລະເນາະ. ແມ່ນ ມັນກໍຕ້ອງມີແບບໝູ່ ແມ່ນໆໆ ມັນເປັນແບບສັງຄົມ. ໂດຍ ເຮົາຊິປະຕິເສດວ່າ ບໍ່ຕ້ອງກິນນະເຫຼົ້າເບຍຊ້ຳ ເຮົາບໍ່ເວົ້າບໍ່ໄດ້ເນາະ ແຕ່ວ່າຄືເລື່ອງສູບຢານີ້ຕັດອອກ. ບໍ່ ຄັນແບບເຂົາເປັນວຽກເປັນງານເຂົາສູບກໍໄດ້ ຄັນວ່າໃຫ້ເຂົາສູບຕະຫຼອດເຮົາກໍບໍ່ມັກຫັ້ນນະ. ມັນບໍ່ມີດອກເປັນວຽກເປັນງານທີ່ສູບນ້ອງລະ. ຄົນເຮົາບໍ່ສູບຄືບໍ່ສູບແຕ່ແລກໂລດ. ໂດຍ ແມ່ນບໍ່ລະ? ແມ່ນ. ກໍຄືທາງນ້ອງເລີຍກໍວ່າ ສະເປັກກໍບໍ່ມີ ແຕ່ວ່າຄືມັກແບບວ່າບໍ່ສູບຫຸດສູບຢານີ້ເພິ່ນໂນເລີຍເດີເນາະ. ທັງວ່າທາງເຈົ້ານີ້ກໍຊິໄປຢູ່ນຳເພິ່ນນີ້ກໍຕ້ອງເວົ້າກັນອີກເທື່ອໜຶ່ງ. ແມ່ນ ເຮົາກໍຕ້ອງລົມກັນທາງພໍ່ແມ່ກ່ອນຊີ້ນະ. ຖ້າຊິໄປປຸບໆປັບໆ ເປັນນັ້ນເປັນນີ້ມາກໍຊິວ່າອີກຫັ້ນນະ. ມັນກໍຍາກເນາະ. ໂດຍ ເຮົາຕ້ອງເຄຍກັນສອງກ້ຳສອງຝ່າຍກ່ອນ. ແມ່ນ ເຮົາກໍຕ້ອງລົມກັນໃຫ້ເຂົ້າໃຈຫຼາຍໆກ່ອນ ແລ້ວເຮົາກໍອັນນັ້ນ. ຖ້າເປັນໄປໄດ້ກໍຕ້ອງແຕ່ງງານກັນ ມັດຜູກຄໍຕໍ່ແຂນ ຮຽບຮ້ອຍ ກໍຄືວ່າເຕັມຮ້ອຍນະ. ໂດຍ ຖ້າສົມມຸດວ່າມີໜຸ່ມໆເຂົ້າມາຫາທາງນ້ອງນີ້ນ້ອງຫຼ້າ ໃນການທີ່ໂອ້ລົມ ຫຼືວ່າເວົ້າກັນເຂົ້າໃຈນີ້ນະ ໃຊ້ເວລາຫຼາຍເດືອນບໍ່? ອັນນີ້ເຮົາກໍລອງເບິ່ງກ່ອນ ບາງທີກໍຄັນລົມແບບເຂົ້າໃຈງ່າຍກໍໜ້າຈະອັນນັ້ນ ກໍຊິບໍ່ຫຼາຍເດືອນ. ໂດຍ ເນາະ. ຄົນເຮົາ ເຮົາກໍຊິຈຳກັດວ່າເທົ່ານີ້ເດືອນ ເທົ່ານັ້ນເດືອນກໍບໍ່ໄດ້ເນາະ. ບາງເທື່ອເຮົາອາດຊິລົມກັນຖືກຄໍປະມານເດືອນສອງເດືອນນີ້ກໍໂອເຄແມ່ນບໍ່? ໂດຍ ເນາະ. ຖ້າລົມເດີງ ແບບລົມດົນ ໃຊ້ເວລາດົນນີ້ເຂົ້າໄປເດ້ ເຂົ້າເມື່ອຍຖ້າເດ້. ເຂົາບໍ່ເປັນຫຍັງ. ບໍ່ເປັນຫຍັງ ເລືອກໃໝ່ບໍ່? ຕ້ອງຫາຄົນທີ່ເຂົ້າໃຈເຮົາ. ແມ່ນ ເຂົາກະເຫັນວ່າຊິແບບໄວໆ ມັນກໍບໍ່ໄດ້ຕິບໍ ກະລອງລົມກັນດົນໆເບິ່ງ. ກ່ອນຊິຮູ້ໃຈຮູ້ອັນນັ້ນກັນກະ ຄັນປຸບປັບປຸບປັບ ຈະລອງຄັນຊິວ່າ ເຈົ້າບໍ່ເບິ່ງຂ້ອຍແຕ່ທີແລກ ເຮັດໄດ້ ເນາະ ມັນກໍຍາກອີກເນາະ. ໂດຍ ແມ່ນໆໆ ນ້ອງຫຼ້າກໍເວົ້າຖືກ ມີເຫດຜົນ. ຄືຜູ້ບ່າວຊັ້ນນ້ອງຫຼ້າ. ໂດຍ ແບບວ່າທາງຜູ້ບ່າວບໍ ແບບວ່າເພິ່ນນີ້ຢາກຮູ້ເດ້ ແບບໄປຖ່າຍທາງສາວໂສດນີ້ ຖາມໃຫ້ແດ່ ແບບນີ້ຫັ້ນນະ. ຖ້າວ່າມັກທາງນ້ອງຈິມมี่ນີ້ ມັກຜູ້ບ່າວໃນອາຊີບຫຍັງ ໃນໃຈເຈົ້າ? ຈັ່ງໃດກໍໄດ້ ຂໍແຕ່ວ່າເບິ່ງແຍງ ແລ້ວກໍຮັກສາຮັກແພງໄດ້. ຊິເປັນອາຊີບຫຍັງກໍແລ້ວແຕ່ເນາະ ບາງເທື່ອເພິ່ນເປັນຊາວໄຮ່ຊາວສວນ ອີ່ຫຍັງກໍແລ້ວແຕ່ ເພາະວ່າເພິ່ນມີກິນມີຢູ່ກໍຍ້ອນທຸລະກິດຂອງເພິ່ນໂຕນັ້ນແມ່ນບໍ່? ແມ່ນ. ກໍບໍ່ໄດ້ຈຳກັດເນາະ ເລື່ອງອາຊີບການງານນີ້ເນາະ. ໂດຍ. ຊິເປັນອາຊີບຫຍັງກໍແລ້ວແຕ່ ໂດຍ ຂໍແຕ່ເບິ່ງແຍງເຮົາ ແລ້ວກໍຮັກແພງເຮົາ ເອົາງ່າຍໆຊະເນາະ. ໂດຍ. ທາງນ້ອງຫຼ້າມີຍາດຕິພີ່ນ້ອງ ອ້າຍເອື້ອຍນ້ອງຈັກຄົນຊະ? ອັນ ມີເອື້ອຍຜູ້ໜຶ່ງ ແລ້ວກໍມີອ້າຍຢູ່ສອງສາມຄົນ. ທາງເຈົ້ານີ້ເປັນລູກຫຼ້າ? ໂດຍ. ເປັນລູກຫຼ້າ ຖືວ່າຍັງແບບວ່າອອກມາເປີດໃຈໃນຄັ້ງນີ້ ກໍຖືວ່າ ຖ້າວ່າມີຄົນທີ່ວ່າຖືກໃຈ ໂດຍ ກໍທາງນ້ອງຫຼ້າກໍຊິກ້າແບບຍອມສະຫຼະໂສດບໍ່? ກ້າ ກ້າ. ກ້າ. ໂດຍ. ລອງເບິ່ງເນາະ. ໂດຍ ລອງເບິ່ງ ບໍ່ລອງບໍ່ຮູ້. ແມ່ນ ບາງເທື່ອອາດຊິມີໜຸ່ມຢູ່ຕ່າງປະເທດຢູ່ໃສກໍແລ້ວແຕ່ເນາະ ຖ້າເພິ່ນຮັກມັກເຮົາແທ້ຫັ້ນນະ ເພິ່ນຍອມແບບວ່າຮັກມັກທາງນ້ອງຈິມมี่ແທ້ ຂໍແບບວ່າສະຫຼະໂສດ ຊິມາຂວັນມາຂໍມາແຕ່ງແບບຊີ້ຊະເນາະ. ໂດຍ. ເຮົາກໍຕ້ອງເບິ່ງອີກເທື່ອເນາະ. ແມ່ນ ຕ້ອງລົມກັນກ່ອນ ເບິ່ງກັນກ່ອນ. ເຂົ້ານ້ຳຈຳປານ້ອງຫຼ້າ ທຸກປີນີ້ພໍຢູ່ພໍກິນບໍ່? ມາຕົກປີນີ້ກະຊື້ທຸກປີ. ໂອ້ ໄດ້ເຂົ້າປານໃດ ຈັ່ງວ່າໄດ້ເຂົ້າຫຼາຍປານໃດ ຄືວ່າໄດ້ຊື້? ກະແບບລອດປາເຮົາກໍຂາຍຫຍັງ ແລ້ວກໍເອົາແບບຫຸຍຫຍັງຫັ້ນນະ ເຮົາກໍເລີຍໄປໃຊ້ໜີ້ ເພາະວ່າຖານະທາງຄອບຄົວກໍບໍ່ຄ່ອຍມີປານໃດ. ເອົາງ່າຍໆເນາະນ້ອງຫຼ້າເນາະ. ແມ່ນ. ຄືວ່າ ໂດຍ ເຂົາໄດ້ເຂົ້າຫຼາຍກໍແມ່ນເນາະ ແຕ່ດ້ວຍຄວາມແບບວ່າເຮົາບໍ່ມີທາງຫາ. ແມ່ນ ເຮົາກໍຕ້ອງເຍາະໄປກ່ອນ. ຕ້ອງຂາຍ. ໂດຍ ຖ້າເປັນໄຂ້ເປັນໜາວກໍຕ້ອງແບບ ອາໄສເຂົ້າ. ໂດຍ. ທຸກຢ່າງຕ້ອງອາໄສເຂົ້າ. ໂດຍ ເຮົາກໍບາງທີກໍໄປຫາຫຍັງຈັ່ງຊີ້ນະ. ແມ່ນ ບໍ່ເຖິງຂັ້ນແບບເບິດທຸກຢ່າງດອກ ເຮົາກໍບາງທີກໍແບບເຮົາກໍໄປຫາ ແຕ່ບາງທີພໍຊ່ອຍໄດ້ເຮົາກໍຊ່ອຍໄປກ່ອນຊີ້ນະ. ກໍຄືຄວາມໝາຍ ເຮົາບໍ່ທ່ວງບໍ່ທັນ ເຮົາຂາດເຂີນ ໂດຍ ທຸກຢ່າງມັນບໍ່ທັນເນາະ ກໍຕ້ອງໄດ້ອາໄສເຂົ້າ. ໂດຍ ກໍເຂົ້າໃຈຄວາມຮູ້ສຶກຕອນນີ້ເນາະ. ໂດຍ. ກໍຄືແບບວ່າຕ້ອງຊື້ທ້າຍໆປີ ເຂົ້ານີ້ເນາະ ທຸກປີຕ້ອງໄດ້ຊື້. ໂດຍ. ອັນນີ້ຄືຊິບໍ່ໄດ້ຊື້ແລ້ວເຂົ້າໃໝ່ ປີນີ້ອາດຊິພໍກິນ ກຸ້ມກິນໄປຈັກ. ແມ່ນ ປີນີ້ໜ້າຈະສົມບູນຫຼາຍໆ ແຕ່ຫຼັງໆນີ້ບໍ ຫຼືວ່າກໍລອງໆເບິ່ງ ກໍຍັງບໍ່ຮູ້ເນາະ. ໂດຍ. ເຮົາຍັງບໍ່ຮູ້ວ່າຊິເປັນຈັ່ງໃດຫັ້ນນະ. ໂດຍ. ແຕ່ກໍບໍ່ເປັນຫຍັງ. ໂດຍ. ທາງຊິມີຜູ້ບ່າວເຂົ້າມາຫາເຈົ້ານີ້ແຫຼະ ຫາຜູ້ບ່າວມາຊື້ເຂົ້າສູ່ກິນ. ກິນເຂົ້າກິນນ້ຳກັບຫຍັງນ້ອງຫຼ້າແຕ່ລະມື້ນີ້? ບາງມື້ກໍກິນແບບໄກ່ ໝູຊີ້ ບາງທີກໍແກງໜໍ່ໝອກໜໍ່ໄມ້ຫຍັງໄປ ກໍອາຫານແບບນີ້ ເຮົາຊິກໍປີ້ງຊີ້ນປີ້ງຫຍັງໄປ. ໂອ້ ກິນແນວອາຫານດີກວ່າເອື້ອຍແທ້. ບໍ່ ກໍໄປຊື້ແຖວຕະຫຼາດ ຊີ້ນກອກ ປີ້ງໄກ່ ຕັບອີ່ຫຍັງຫັ້ນນະ. ແຕ່ມື້ນີ້ກິນເຂົ້າແລ້ວບໍ່? ບໍ່ ມື້ນີ້ເຮົາກິນຂະໜົມ ກິນແຕ່ຕອນເຊົ້າແກງໝູ ແລ້ວກໍກິນຢານີ້ໄປກວດ. ເອົາ ເປັນຫຍັງຫັ້ນນະ? ເປັນໄຂ້. ເປັນໄຂ້. ໂດຍ. ອ້າວ ຊິວ່າເປັນໄຂ້ໃຈບໍ່ຈັກ ຊິເອົາຜູ້ບ່າວມາຮັກສາແຜໃຈໃຫ້ເນາະ. ເປັນໄຂ້ ໄຂ້ໜາວໃຈ. ເປັນນ້ອງຫຼ້າເປັນໄຂ້ມາຫຼາຍມື້ແລ້ວ? ກະສອງສາມມື້ມານີ້ແຫຼະ ແຕ່ມື້ນີ້ກະເລີ່ມໄຄແລ້ວແຫຼະ. ອາກາດມັນປ່ຽນເນາະ. ໂດຍ. ດຽວໜາວດຽວຮ້ອນແບບນີ້ຫັ້ນນະ. ແມ່ນ. ມື້ນີ້ກໍຄືວ່າອາກາດເຢັນລົມແດ່ຫັ້ນນະ. ແມ່ນ. ໂອ້ ໂດຍໆ ກໍເຂົ້າໃຈທາງນ້ອງເພິ່ນເນາະ. ກໍຄືວ່າກິນເຂົ້າແລ້ວມື້ນີ້ ຕອນແລງມີເມນູຫຍັງຊິກິນ? ຍັງບໍ່ຮູ້ ບາງທີກໍອອກໄປຂ້າງນອກແລ້ວກໍກິນຢູ່ນອກ. ອອກໄປກິນຢູ່ນອກ ຜູ້ສາວໂສດເດ້ຊະເນາະ. ແມ່ນ. ນ້ອງຫຼ້າກໍຊິໄດ້ເລີ່ມງານປັດຈຸບັນນີ້ນະ ຊິເຮັດນີ້ ມື້ໃດຊະນ້ອງຫຼ້າ? ບາງທີກໍວ່າມື້ອື່ນກໍວ່າຊິໄປເຮັດວຽກ. ອໍ ມື້ອື່ນນີ້ ເລີ່ມມື້ອື່ນນີ້ ເຂົ້າງານຈັກໂມງ? ເວລາເຮົາກໍໄປແຕ່ບ້ານກໍປະມານ 6 7 ໂມງ. ເອົ້າ ຄືໄປແຕ່ເຊົ້າແທ້? ເພື່ອເຮົາໄປຄືກໍອາບນ້ຳປະມານ 6 ໂມງເລີຍ ເພື່ອລຸກເຄື່ອງຫຍັງ ເພື່ອໄປຮອດພຸ້ນກໍປະມານ 7 ໂມງ ຫາ 8 ໂມງແລ້ວ. 8 ໂມງເນາະ. ໂດຍ. ໂອ້ຍ ຊິຫາຜູ້ບ່າວມາເປລ້ຽງນີ້ແລ້ວ ຈັ່ງບໍ່ໄດ້ໄປເນາະ. ສົມມຸດຄືນ້ອງຫຼ້າ ສົມມຸດມີຜູ້ບ່າວຊາຍເພິ່ນຮັກມັກທາງນ້ອງຫຼ້າ ເພິ່ນຢາກດູແລເທກແຄ ຢາກຊັບພອດນ້ອງ ຢາກລ້ຽງຢາກດູແບບຊີ້ຫັ້ນນະ ໂດຍ ໃຫ້ຢູ່ບ້ານແບບຊີ້ຫັ້ນນະ ນ້ອງກໍຊິຢູ່ບໍ່? ຖ້າເພິ່ນບໍ່ອັນນັ້ນກະຢູ່. ຢູ່ເນາະ ເພິ່ນແບບວ່າເພິ່ນບໍ່ໃຫ້ເຮັດຫຍັງນີ້ນະ. ໂດຍ. ວ່າພ້ອມຊິລ້ຽງເຈົ້າແບບຊີ້ ລ້ຽງດູແລເຈົ້າແບບນີ້ຫັ້ນນະ. ໂດຍ. ນ້ອງຫຼ້າເພິ່ນກໍເລີຍວ່າໃຫ້ນ້ອງຫຼ້ານີ້ຄິດວາງແຜນ. ໂດຍ. ຖ້າຢູ່ເຮືອນນີ້ນ້ອງຫຼ້າຢາກຂາຍຫຍັງແບບນີ້ຫັ້ນນະ. ໂດຍ. ເອົາ ຢາກຂາຍຫຍັງໃນໃຈເຈົ້າ? ອັນນີ້ກໍລອງເບິ່ງ ເພາະວ່າເຮົາກໍຍັງບໍ່ມີຫຍັງເປັນຊິ້ນເປັນອັນເລີຍ. ເອົາ ຄືຄວາມໝາຍເພິ່ນຊິລ້ຽງເຈົ້ານີ້ນະ ແລະເພິ່ນຊິເບິ່ງແຍງເຈົ້າ ແລະຊິໃຫ້ເຈົ້າເອົາເງິນເຈົ້າລົງທຶນນີ້ ເຈົ້າຢາກເຮັດຫຍັງ ເອົາໃນໃຈເຈົ້ານີ້ນະ? ຄັນຖ້າວ່າຢາກເຮັດຫຍັງບໍ? ຂາຍຫຍັງ? ຄ້າຂາຍຫຍັງ? ຂາຍເຄື່ອງຫຍັງແຖວບ້ານເຮົານີ້ແຫຼະ. ຂາຍເຄື່ອງ ຂາຍເຄື່ອງຫຍັງລະ? ກະປະເພດຂະໜົມ ຂະໜົມ ຫຼືວ່າແບບ ໂອ້ ຂາຍເຄື່ອງແຫ້ງບະ? ມັນກະບໍ່ໄດ້ຂາຍແບບຂະໜົມ ຂະໜົມ ແບບເຂົາເຮັດຢູ່ບ້ານເຮົາ ກະຄືແບບຮ້ານທົ່ວໆໄປ. ນັ້ນແຫຼະ ກະຄືຂາຍຂອງຊຳເນາະ ຂາຍທຸກຢ່າງ ປະເພດຂອງແຫ້ງ ເອົາງ່າຍໆຊະແມ່ນບໍ່? ມັນຈັ່ງບໍ່ບູດບໍ່ເນົ່າເນາະ ລົມພັດມາໃສ່ກະບໍ່ມີຫຍັງເສຍຫາຍ. ໂດຍ. ຖ້າຂາຍຂອງກິນນີ້ ເພື່ອຊິໄດ້ຂາຍນີ້ ຂີ້ຝຸ່ນເຕັມເບິດ. ໂດຍ. ເນາະ. ໂດຍ. ເອີ ນ້ອງຫຼ້າກະຄືວ່າຢາກຂາຍເຄື່ອງ. ໂດຍ. ຊິເປັນຮ້ານນ້ອຍກະແລ້ວແຕ່ເນາະ. ໂດຍ. ແຕ່ວ່າເຮືອນຊານຂອງນ້ອງຈິມมี่ນີ້ ຢູ່ໃສເກາະ? ຢູ່ນາ. ຢູ່ນາ. ນາກັບເຮືອນແມ່ອັນດຽວກັນເລີຍ ແຕ່ກີ້ກະຢູ່ບ້ານ ແລ້ວບັດນີ້ມາແລ້ວກະເປັນໄດ້ກະຄືທີ່ເຫັນນັ້ນແຫຼະ. ເອີ ເນາະ ກະເລີຍມາຢູ່ເຮືອນແມ່ໃຫຍ່ບໍ່ນີ້? ໂດຍ. ອັນນີ້ເຮົາກະແບບມານັ້ນ ຊື້ມາສາກແບັດ ຍາມທີ່ກະນອນຢູ່ພີ້ ແຕ່ສ່ວນຫຼາຍທາງນັ້ນກະມີອ້າຍມີເອື້ອຍ ແລ້ວໄດ້ນອນຫຼາຍຄົນ ກະເລີຍມານອນພີ້. ເປັນເຮືອນແມ່ໃຫຍ່. ໂດຍ ໂດຍ ເອົາ ໂອເຄເນາະນ້ອງຫຼ້າເນາະ. ໂດຍ. ຄັນສົມມຸດຄືທາງຫຼ້າມີຜູ້ບ່າວ ໂດຍ ຫຼືວ່າມີຄອບຄົວເນາະ. ໂດຍ. ດິນດອນຈະຕ້ອງໄດ້ຊື້ແມ່ນບໍ່? ແມ່ນ. ຊື້ມາປຸກແຖວນີ້ນະ ແບບວ່າເນາະ. ໂດຍ. ຖ້າວ່າຢູ່ນາເຈົ້າ ຄັນຊິໄປເຮັດເຄື່ອງຂາຍ ຂາຍຫຍັງກໍບໍ່ ໂດຍ. ແມ່ນ ເຄື່ອງຂອງກໍບໍ່ມີນະ ມີແຕ່ຖຽງເຈົ້າຢ່າງດຽວນະ. ຂາຍເຄື່ອງ ໃຜຊິຂາຍ ຂາຍໃຫ້ນົກກໍບໍ່ໄດ້ເນາະ. ຕ້ອງມາຊື້ດິນຊື້ດອນອີກໄດ໋. ແມ່ນ. ຄັນຄົນຊິເຂົ້າຫານ້ອງກໍຕ້ອງພ້ອມຊິດູແລເນາະຫຼ້າເນາະ. ດິນດອນແຖວນີ້ແພງບໍ່? ໂອ້ ອັນນີ້ກະ ຄັນເຂົາແບບ ເຮົາແບບຂໍແບ່ງຫຍັງມັນກະໜ້າຈະໄດ້ ຄັນວ່າແບບເຂົາແບບບໍ່ຕັ້ງໃຈຂາຍຫຍັງຊີ້ ມັນກະໜ້າຈະແພງຢູ່. ແບບເຂົາເຈົ້າກະທັນຫັນບໍ່? ໂດຍ. ຂ້ອຍຈະຂາຍເທົ່ານັ້ນເທົ່ານີ້ເນາະ. ໂດຍ ມັນກະໄດ້ຢູ່ ແຕ່ວ່າມັນກະມີຫັ້ນແຫຼະ. ເອື້ອຍຄິດວ່າຊິບໍ່ແພງປານໃດທາງນີ້ນ້ອງຫຼ້າ. ໂດຍ. ແມ່ນບໍ່ລະ? ມັນກະບໍ່ຕ່ຳ ບາງທີມັນກະບໍ່ຮອດແສນບໍ່ ຫຼືວ່າແສນຊີ້ນະ ເນາະ. ມັນກະອີງຕາມເຮົາຊິເອົາໜ້ອຍເອົາຫຼາຍ ຫຼືກວ້າງຫຼືຮອມເນາະ. ໂດຍ. ເອີ ໜ້າທາງບໍ່ ແບບນີ້ເນາະ. ໂດຍ. ໂອ້ ໂດຍ ໂດຍ ກະຄືຄວາມໝາຍທາງນ້ອງເນາະ. ຖ້າວ່າມີທຶນມີຮອນ ຫຼືວ່າຫຍັງ ກະຄວາມຝັນກະຄືຢາກຂາຍເຄື່ອງ. ໂດຍ. ຂາຍກິນເອງ. ໂດຍ. ກະບໍ່ໄດ້ຂາຍກະ ຖ້າທາງເອື້ອຍກະຊິເວົ້າໄລຍະຫ່າງ ຖ້ານ້ອງຫຼ້າ ສົມມຸດວ່າມີໜຸ່ມໆ ຢາກໄດ້ເຟສໄດ້ລາຍນີ້ ທາງນ້ອງຫຼ້າມີທາງຊ່ອງທາງແຈກເພິ່ນ ອັນໃດແດ່? ເຟສ ແລ້ວກະແອັບ ຄັນວ່າອັນນັ້ນກະຊິຕັ້ງລາຍເບິ່ງ. ລາຍນີ້ຊິຕັ້ງຕາມຫຼັງ. ໂດຍ. ລາຍຕອນນີ້ຄືບໍ່ມີ. ແມ່ນ. ອາດຊິແຈກເຟສໄປກ່ອນຊະເດີ. ໂດຍ. ຫຼືວ່າວັອດແອັບເນາະ. ໂດຍ. ທາງເອື້ອຍກະຊິບໍ່ວ່າໄລຍະຫ່າງ ກະຊິໄດ້ເອົາເຟສ ຫຼືວ່າວັອດແອັບທາງນ້ອງຈິມมี่. ໂດຍ. ເອົາເມືອໄວ້ແຈກໜຸ່ມໆ ນ້ອງຫຼ້າເນາະ. ໂດຍ. ໂດຍ ທາງເອື້ອຍກະຊິໃຫ້ທາງນ້ອງຫຼ້າພັກຜ່ອນ ຫຼືວ່າໄປເຮັດວຽກຫັ້ນແຫຼະເນາະ. ກະອອກມາເປີດໃຈໃນຄັ້ງນີ້ເນາະ ກະເປັນຄັ້ງແລກ ກະໃຫ້ສົມຫວັງໃນຄວາມຮັກນ້ອງຫຼ້າເນາະ. ໂດຍ ໂດຍ ແນວໃດກະບໍ່ໄລຍະຫ່າງ ນ້ອງຫຼ້າ ສະບາຍດີ. ໂດຍ ສະບາຍດີ.